ເຂົ້າມາສວນສາທາລະນະຢູ່ທີ່ໄທນີ້ ຕອນແບບບໍ່ເຄີຍເຂົ້າມາແລກໆ ຮູ້ສຶກແປກໆບໍ່? ແປກ ເພາະວ່າອັນນັ້ນຝຣັ່ງຫຼາຍໆ ເອີຍເກ ທັງທີ່ບ້ານເຮົານັ້ນບໍ່ມີຝຣັ່ງ. ແມ່ນ ຫາຍາກ ຄົນໜຶ່ງກໍນີ້ກໍເຖິງຍາກ. ໂອ້ ຢູ່ບ້ານນະ ຖ້າເຫັນຝຣັ່ງໃຫ້ພາກັນແລ່ນເອົາແທ້ເອົາວ່າເບິ່ງເຂົາຫັ້ນນະ. ແລ່ນໄປເບິ່ງ. ຄວາມຈິງ ແລ່ນໄປເບິ່ງ ແຕ່ມາຢູ່ໄທນີ້ ປ້າ ຝຣັ່ງຂະໜາດຢູ່ສວນສາທາລະນະ ອັນນີ້ນະ. ເຮົາເຫັນໄດ້ແບບທຸກບ່ອນເນາະ ບໍ່ວ່າຊິເປັນບ່ອນ ແມ່ນ ບ່ອນທີ່ແບບວ່າບ່ອນແບບເຂົາເຈົ້າຍ່າງຫຼິ້ນ. ສະບາຍດີ ສະບາຍດີ ກັບສະບາຍດີ ສະຫວັດດີພີ່ໆເບິດສູ່ຜູ້ສູ່ຄົນເດີ. ມື້ນີ້ກະຂໍຕ້ອນຮັບ ຫຼືວ່າມາພົບກັບຊ່ອງນ້ອງເກສາວຜູ້ໄທອີກແລ້ວ. ມື້ນີ້ກະເກເອງຢູ່ທີ່ສວນສາທາລະນະເດີທຸກຄົນ. ຕອນນີ້ຢູ່ທີ່ສວນລຸມພິນີ ກະຄືເຂົ້າມາແລ້ວເນາະ ບັນຍາກາດພາຍໃນກະຊິເປັນແບບລົມເຢັນ ຮົ່ມເຢັນແດ່ເນາະ. ອັນນີ້ຊ່ວງປະມານບ່າຍ 4 4 ໂມງແລງເນາະ. ມາກັບໝູ່ຄືເກົ່າທີ່ວ່ານັດເຈີກັນເນາະ. ນີ້ກໍຄືເພື່ອນເຮົາເອງຄ່ະ. ສະບາຍດີ. ມາຈາກຊ່ອງໃດເກາະ? ມາຈາກຊ່ອງບາງສາວລາວໃຕ້ເດີ. ຕໍ່ເພຈແລ້ວກໍເຟສບຸກເນາະ. ເອີຍ ແມ່ນ ຕໍ່ເພຈແລ້ວກໍຢູທູບແມ່ນບໍ່? ຢູທູບ ແມ່ນ. ຕໍ່ເຟສແລ້ວກໍຢູທູບ ຝາກແດ່ເດີ ບາງສາວລາວໃຕ້. ມື້ນີ້ເຮົາກໍພາກັນມາສວນສາທາລະນະເນາະ. ແມ່ນ ຕອນມາພໍ້ກັນແລກໆ ກໍຄືຕອນນັ້ນກໍຄືຖ່າຍຄລິບເນາະ. ນີ້ຄືມາເປີດຄລິບໃໝ່ພີ່ໆ. ເຂົ້າມາສວນສາທາລະນະຢູ່ທີ່ໄທນີ້ ຕອນແບບບໍ່ເຄີຍເຂົ້າມາແລກໆ ຮູ້ສຶກແປກໆບໍ່? ແປກ ເພາະວ່າອັນນັ້ນຝຣັ່ງຫຼາຍໆ ເອີຍເກ ທັງທີ່ບ້ານເຮົານັ້ນບໍ່ມີຝຣັ່ງ. ແມ່ນ ຫາຍາກ ຄົນໜຶ່ງກໍນີ້ກໍເຖິງຍາກ. ໂອ້ ຢູ່ບ້ານນະ ຖ້າເຫັນຝຣັ່ງໃຫ້ພາກັນແລ່ນເອົາແທ້ເອົາວ່າເບິ່ງເຂົາຫັ້ນນະ. ແລ່ນໄປເບິ່ງ. ຄວາມຈິງ ແລ່ນໄປເບິ່ງ ແຕ່ມາຢູ່ໄທນີ້ ປ້າ ຝຣັ່ງຂະໜາດຢູ່ສວນສາທາລະນະ ອັນນີ້ນະ. ເຮົາເຫັນໄດ້ແບບທຸກບ່ອນເນາະ ບໍ່ວ່າຊິເປັນບ່ອນ ແມ່ນ ບ່ອນທີ່ແບບວ່າບ່ອນແບບເຂົາເຈົ້າຍ່າງຫຼິ້ນບໍ່ ແບບ ເພິ່ນເອີ້ນວ່າເດີ ບໍ່ວ່າຊິເປັນສວນສັດບໍ່ ຫຼືວ່າເປັນຫ້າງຮ້ານອີ່ຫຍັງຕ່າງໆນີ້ເນາະ. ຝຣັ່ງຫຼາຍອີ່ຫຼີ. ຝຣັ່ງຫຼາຍ. ອັນນີ້ກໍຄືໜ້າຊິເປັນສະເໜ່ເນາະ ປະເທດໄທນະ ໜ້າທ່ອງທ່ຽວແມ່ນບໍ່? ອອກສູ່ແບບອອກສູ່ໂລກເນາະ. ເຄີຍເຫັນກໍຄືວ່າຢ່າມາທ່ຽວເນາະປະເທດໄທ. ເທົ່າທີ່ເກເຫັນເອງເນາະ ເກກໍເປັນສາວລາວຄືກັນ ມາໄທນີ້ກໍຮູ້ສຶກວ່າແບບງາມເນາະ ສະອາດງາມຕາ. ທີ່ສຳຄັນກໍຄືບໍ່ມີຂີ້ເຫຍື້ອແບບເຂົາເຈົ້າຖິ້ມຊະຊາຍແມ່ນບໍ່? ນີ້ຂະໜາດໂຕເຂົາເອງທີ່ມາກະ ເຮົາມີຂີ້ເຫຍື້ອຢູ່ໃນມືນີ້ ເຮົາກໍຕ້ອງຫາຖັງຂະຫຍະແບບໄປຖິ້ມຈົບດີເນາະ. ຄັນຢູ່ທີ່ບ້ານເຮົາເສີແບບເຫັນ ເອົ້າ ບໍ່ອັນນັ້ນເນາະທຸກຄົນ ແຕ່ວ່າເກຫັ້ນນະ ດຶງຢູ່ພີ້ແລ້ວກະຖິ້ມແບບ ຖິ້ມລົງຖັງຂະຫຍະຫັ້ນນະ ບໍ່ໄດ້ຖິ້ມຊະຊາຍແກວ່ງປຶ້ນໄປເລີຍຫັ້ນນະ. ເອົາແຫຼະ ອັນ ອີ່ຫຍັງເກາະ ມື້ນີ້ກະເບື້ອງຫຼັງໃນການເປັນຄຣີເອເຕີເຮົາເດີມື້ນີ້ເດີ. ມີອັນນັ້ນບໍ່ ຖ່າຍຄລິບອີ່ຫຍັງເກາະ? ເຮັດບໍ່ເນາະ? ຂ້ອຍຊິແກວ່ງຂີ້ເຫຍື້ອຖິ້ມບໍ່? ເຈົ້າວ່າຢ່າແກວ່ງເດີ ຈັ່ງຊັ້ນຈັ່ງຊີ້ຫັ້ນນະ ເພິ່ນບໍ່ເຮີຖິ້ມຊະຊາຍເດີຫັ້ນນະ. ແລ້ວມາແລກໆ ຂ້ອຍກໍຢ່າຖິ້ມຊະຊາຍພຸ້ນເດ້. ນີ້ເພິ່ນແຍກຂະຫຍະຄັກແນ່ເດ້ນີ້. ອັນນີ້ເພິ່ນຖິ້ມແບບເປັນຂວດເນາະ ຂວດນ້ຳ. ອັນນີ້ພວກພລາສຕິກ ພວກຂວດ ອັນນີ້ພວກຂີ້ເຫຍື້ອ ເດ້. ອັນນີ້ກໍມີແບບກະຖັງແຍກອີກເດ້ ກະຖັງແຍກຂະຫຍະ. ນີ້ ອັນນີ້ກະປ໋ອງ ອໍ ແຍກຄັກອີ່ຫຼີເນາະ. ເພິ່ນເອົາໄປຣີໄຊເຄິນໄດ້ເນາະ ຣີໄຊເຄິນໃໝ່ໄດ້. ອັນນີ້ຂະຫຍະທົ່ວໄປ. ຊ່ວງແລງໆ 4 ໂມງ ຄົນກຳລັງແບບທ່ຽວມາອອກກຳລັງກາຍ. ສະຫວ່າງແປກບໍ່? ແປກ. ຄົນໄທ ຫຼືວ່າເຫັນນັກທ່ອງທ່ຽວຕ່າງຊາດນີ້ເນາະ ຊ່ວງຄ່ຳໆ ຢູ່ສວນສາທາລະນະນີ້ ຊິເຫັນເຂົາເຈົ້າວ່າອອກກຳລັງກາຍກັນຫຼາຍໆ. ຢູ່ລາວເຮົາບໍ່ໄດ້ມີໄດ້ແບບ ບໍ່ໄດ້ມີອອກໄດ້ກຳລັງກາຍແບບນີ້ ບໍ່ວ່າ ຫຼືວ່າເປັນເຮົາແບບຢູ່ຊົນນະບົດບໍ່ ຫຼືວ່າຢູ່ໃນ ແຕ່ວ່າ ກໍບໍ່ຮູ້ນະ. ແລ້ວກໍຢູ່ຊົນນະບົດຄືກັນ ແບບບໍ່ແມ່ນຢູ່ໃນຕົວເມືອງແທ້ຫັ້ນນະ. ສ່ວນຫຼາຍນີ້ຊິບໍ່ຄ່ອຍເຫັນເພິ່ນອອກກຳລັງກາຍກັນ. ຄັນແລ່ນຢູ່ຕາມທາງນີ້ ເຂົາເຈົ້າຊິວ່າເຮົາເປັນຜີບ້າ. ແມ່ນ ຄືກັນ ເຂົາເຈົ້າຊິວ່າເຮົາເປັນຜີບ້າ. ແຕ່ວ່າອັນນີ້ເນາະ ເບິ່ງ ຄົນທີ່ແບບວ່າຜູ້ສູງອາຍຸບໍ່ ເດັກນ້ອຍ ເອົາ ໄວໜຸ່ມກໍຄືກັນ. ຜູ້ສູງອາຍຸນີ້ ບ້ານເຮົາວ່າສູງອາຍຸນີ້ຫັ້ນ ນັ່ງລົດພື້ນກັນເຕັມຊົ່ວໆ ອັນນີ້ ຢູ່ໃນກະລາງຫັ້ນ ຕາລາງເຮືອນບໍ່? ເອີ ເຂົ້າມາຢູ່ນີ້ຫັ້ນ ພາກັນມາຟ້ອນພີ່ນ້ອງ ຟ້ອນເຕັ້ນແອໂຣບິກ ແອໂຣບິກ. ພາກັນມາຟ້ອນ ເຂົາເຈົ້າມາພາກັນມາຟ້ອນ ເຕັມຢູ່ໃນສວນ ເປັນຕາມ່ວນເດ້ລະ ຜູ້ເຖົ້າບ້ານເພິ່ນ. ເອີ ແບບນີ້ກໍເປັນຕາຢາກເຖົ້າຢູ່. ຕັດພາບໄປເບິ່ງຜູ້ເຖົ້າບ້ານຂ້ອຍເດີ ເຈົ້າຈະໄປເບິ່ງໂລດ ໄປເຕັມກ້ອງກະລາງ ລູກອີນັ້ນມັນບໍ່ດີ ລູກອີນີ້ມັນບໍ່ດີ. ແລ້ວກ້ອງວົງຈອນປິດວ່າ 4 ໂມງເນາະ ອ້າວ ຍັງຮອດ 5 ໂມງແລ້ວ ໄວໆ ແຕ່ວ່າແດດນະ ຄືຍັງຮ້ອນຢູ່ເລີຍ. ບໍ່ຮູ້ວ່າພີ່ໆຄົນເບິ່ງນີ້ ຢູ່ແຕ່ລະຈັງຫວັດນີ້ຮ້ອນຄືກັນບໍ່ເນາະ ແຕ່ວ່າຢູ່ກຸງເທບນີ້ ຄືພໍແຕ່ຕື່ນເຊົ້າມາ ແດດອອກມານີ້ກໍຮ້ອນໂຫດຈະແຕະພຸ້ນນະ. ຕອນນີ້ກໍຄື 33 ອົງສາ ເບິ່ງທຸກຄົນ. 5 ໂມງຍັງ 33 ອົງສາ 33 ອົງສາຢູ່ໃດ໋. ບ້ານເຮົາຈັກຊິສ່ຳໃດເນາະ. ແບບນີ້ເນາະ ຄັນເພິ່ນຢູ່ແຖວບໍລິເວນໃຈກາງກຸງເທບເນາະ ຄັນບໍ່ໄດ້ມາແບບໂຊນສາທາລະນະແບບນີ້ນະ ຕ້ອງໄປແຖວຫ້າງ ຫຼືວ່າບ່ອນທີ່ແບບມີແອເຢັນໆ ທີ່ແບບວ່າເພິ່ນບໍ່ໄດ້ເກັບ. ເກກໍມັກໄປຢູ່ໃດ໋ ຄັນບໍ່ໄດ້ມາໂຊນສາທາລະນະ ຊິໄປຫ້າງ ເພາະວ່າເພິ່ນໃຫ້ເຂົ້າຟຣີເດ້. ຟຣີແບບບໍ່ໄດ້ເສຍຄ່າໃຊ້ຈ່າຍເລີຍເນາະ. ແລ້ວກໍຊິມີບ່ອນນັ່ງ ເກົ້າອີ້ ເຫຼືອໃຫ້ນັ່ງ ມີທີ່ຊາດແບັດໃຫ້ພ້ອມ ເດີນເຂົ້າໄປນະ. ແບບດີແຮງ. ຄັນເຮົາແບບຢູ່ແບບມີບ້ານ ສົມມຸດວ່າເຮົາເປັນຄົນໄທເນາະ ເຮົາມີບ້ານຢູ່ ເຮົາກໍໂອເຄຢູ່ໄດ້ແຫຼະ. ເຮົາຢາກໄປຫຼິ້ນໄປຫຍັງກໍແບບມັນບໍ່ໄດ້ເສຍຄ່າໃຊ້ຈ່າຍຫຼາຍເນາະ ການທ່ຽວແບບງົບປະຢັດຊີ້. ແມ່ນ ລົດໄຟເນາະ. ເຮົາກໍສະອອນຄືກັນ ລົດໄຟຂີ່ໄປຮອດທີບຮອດແຜ່ນດິນ ເທົ່າໃດ 20 ບາດ 30 ບາດ. ເອີ ໄດ້ຍິນວ່າລົດໄຟ ແລ້ວກໍຄັນແບບວ່າເຮົາໄປຕ່າງຈັງຫວັດຊີ້ນະ ຊິມີແຕ່ 20 ກວ່າບາດ. ອັນນີ້ຄືເລື່ອງຈິງບໍ່ນະ? ບໍ່ເຄີຍຂີ່. ຍັງໆ ເຈົ້າບໍ່ເຄີຍຂີ່ບໍ່? ບໍ່ ບໍ່ເຄີຍ. ເຫັນແຕ່ສາວຈີນເວົ້າຕອນນັ້ນນະ ຈັກແມ່ນບໍ່ແມ່ນ ແຕ່ບໍ່ເຄີຍຂີ່ຈັກເທື່ອ. ແຕ່ວ່າຄືຖືກແທ້ເນາະ. ເອົາແດດເດ້ ຍ່າງຮົ່ມປະ. ອັນນີ້ອີ່ຫຍັງເອີຍ ເກນະ ຂາວໆ. ຮະ? ອີ່ຫຍັງ ຫຍັງວະ? ຄືອັນນັ້ນນະເບາະ ບ່ອນສ້າງອັນນະ. ຄືອີ່ຫຍັງ ໄປເບິ່ງເບິ່ງ. ຄືໂບດ ຄືອີ່ຫຍັງເນາະ. ເບິ່ງທຸກຄົນ ທຳມະຊາດເນາະ ປາດ ງາມອີ່ຫຼີເນາະ. ໃຈກາງກຸງເທບເດ້. ອັນນີ້ຄືຢູ່ໃຈກາງກຸງເທບ. ເຂົາລະສະອອນ ສະອອນ ປະເທດເຮົານີ້ ສະອອນອີ່ຫຼີ ເຮົາຍັງມີໂຊນສາທາລະນະຢູ່ບ້ານເຮົາໄດ້ຈັກໂຊນໜຶ່ງ ເຮົາຊິໄປນັ່ງຫຼິ້ນຄູ່ມື້ຄູ່ມື້ໂລດ. ເອີ ເຂົາລະສະອອນ ສະອອນເລີຍ ຜູ້ໃດຊິວ່າມັນບໍ່ຢ້ານເລີຍ. ເພິ່ນຫາຈັດລະບົບລະບຽບເປັນເນາະ ບໍ່ແມ່ນແຕ່ວ່າມີໂຊນສາທາລະນະ. ເຂົາຢ້ານຕຳຫຼວດນະ. ຕຳຫຼວດ ເຫັນຕຳຫຼວດລະຢ້ານ. ຄືກອງຫຼອນແນ່ເນາະ ບ້ານເຮົາຄືຊິແມ່ນກອງຫຼອນບໍ່ ເຕັມຢູ່ນີ້ ເຂົາຢາມຢູ່ໃນນີ້ນະ. ເອີ ຂະໜາດຢູ່ສວນສາທາລະນະລັດນີ້ ຢູ່ສວນນີ້ຊື່ໆ ເຂົາຍັງຢາມນະ. ຕຳຫຼວດຫຼາຍໆ ແບບເພິ່ນຄວບຄຸມແບບຄົນທີ່ມາເນາະ. ກໍສ່ວນຫຼາຍເຫັນຄົນຫຼາຍປານນີ້ກໍບໍ່ໄດ້ມີເລື່ອງແບບເກີດການຕີກັນ ຫຼືວ່າມີພີເລີຍເດ້. ຄືວ່າແບບຢູ່ກັນແບບສະຫງົບຫັ້ນນະ. ຕົ້ນໄມ້ ມີຕົ້ນໄມ້ໃຫຍ່ໆທັງໝົດ. ຕົ້ນໄມ້ໃຫຍ່ໆຢູ່ ແຕ່ກໍງາມນະເອື້ອຍ. ມັນຄືແບບບໍ່ສູງ. ຮະ ຕັດຫຍ້າເນາະ. ໂອ້ ຮູ້ແຫຼະ ບ່ອນນີ້ນະ ອາດຊິເປັນສວນແຕ່ເກົ່າມັ້ງ ເພາະວ່າພື້ນບໍ່ຄ່ອຍເພງຄັກເນາະ ຫຼືວ່າເປັນນຳອັນເຂົາຕັດຫຍ້າແລ້ວເຂົາແໜມແບບນີ້ບໍ? ແຕ່ວ່າຮູ້ສຶກວ່າພື້ນບໍ່ຄ່ອຍເພງຄັກ ໜ້າຊິເປັນສວນແຕ່ເກົ່າ. ບໍ່ລຽບຄັກ ແຕ່ວ່າກໍໂອເຄຢູ່. ບໍ່ຮູ້ວ່າສວນລຸມພິນີນີ້ເປັນສວນທີ່ໃຫຍ່ສຸດໃນກຸງເທບແລ້ວບໍ່ພີ່ໆ ຫຼືວ່າມີສວນທີ່ໃຫຍ່ກວ່ານີ້ອີກ? ແຕ່ເນາະທຸກຄົນ ເຮົາກໍຊິພາພີ່ໆທຸກຄົນໄປຍ່າງເລາະສວນນຳກັນນີ້ແຫຼະ. ແຕ່ວ່າເກຫັ້ນນະ ສັງເກດເຫັນຫຼາຍຕໍ່ຫຼາຍຄົນເລີຍທີ່ເພິ່ນມາຫຼິ້ນຢູ່ສວນຫັ້ນນະ ເພິ່ນທັງນັ່ງທັງນອນ ແບບ ຄືແບບມັນສະອາດແຮງເນາະ ພື້ນຫຍ້າແຕ່ລະບ່ອນນີ້ ແບບວ່າຄ້າຍໆຄືບໍ່ມີຂີ້ນົກຂີ້ໄກ່ຊີ້ນະພີ່ໆ. ເດເກຊິສັງເກດເຫັນຫຼາຍໆຄົນທີ່ເພິ່ນນອນເນາະ ບາງທີກະ ບາງຄົນກະຖືເສື່ອມາໂຕໜຶ່ງບໍ ບາງຄົນກະບໍ່ໄດ້ຖືມາ ກະນອນລົງຫຍ້າເລີຍເດ້. ນີ້ຄືຊຸມເຮົາກະເນາະ ນັ່ງລົງໄປເລີຍນີ້ ນັ່ງຫຼິ້ນຢູ່ຫຍ້າໄປເລີຍ ຮັບລົມເຢັນໆ. ເຮົານະ ມຸມນີ້ເຫັນຕຶກສູງໆພຸ້ນເນາະ ຕຶກລຽງລາຍກັນເຕັມຢູ່ທຸກຄົນ. ແລ້ວກໍມີແຕ່ຕົ້ນໄມ້ ບໍ່ຮູ້ວ່າຕົ້ນໄມ້ນີ້ເພິ່ນປູກເອງບໍ່ ຫຼືວ່າເພິ່ນຍ້າຍຈາກບ່ອນອື່ນມາປັກໄວ້ບໍ່ເນາະ ຄືຫຼາຍແຮງກະດອກກະດໍ. ອັນນີ້ຄືບໍ່ຮູ້ອີ່ຫຼີເດ້ພີ່ໆ. ເອີ ດິນທໍ່ອັນສວນນີ້ ຜູ້ໃດເປັນເຈົ້າຂອງກັນເນາະ ຫຼືວ່າຂອງລັດບໍ? ກວ້າງແຮງອີ່ຫຼີ ບໍ່ຮູ້ວ່າສວນລຸມພິນີນີ້ດິນນະກວ້າງເທົ່າໃດ. ເປັນຫຍັງ ຫຍ້າບໍ? ນີ້ເຮົາສອງຄົນກໍມານັ່ງຫຼິ້ນນີ້ແຫຼະ ເດີໆຄ່ະ. ເພາະວ່າພື້ນເນາະ ພື້ນ ຫຼືວ່າພື້ນຫຍ້ານີ້ຄືສະອາດແຮງ. ຄັນຢູ່ບ້ານເຮົາຫຍ້າແບບນີ້ນະ ເກນວ່າຊິໄປຫາເອົາງົວຫຼືເອົາຄວາຍມາເພື່ອກິນ ເປັນຕາສະອອນເນາະ. ສະອອນຫຍ້າເນາະ. ແຕ່ຢູ່ທີ່ບ້ານເພິ່ນ ເພິ່ນກໍຕັດຖິ້ມເນາະ ເພາະວ່າເຂົາມາບໍ່ມີງົວມີຄວາຍເນາະ ຢູ່ນີ້ເນາະ. ເພິ່ນຊິຕັດຖິ້ມ ຕັດໂຕທີ່ມັນປົ່ງແກ່ໆ ແລ້ວກໍໃຫ້ມັນເກີດໃໝ່. ຕາສະອອນແຮງອີ່ຫຼີ ເອົາງົວມາຜູກນີ້ອີ່ມຄັກໂລດ. ຄິດຮອດເດ້. ບ້ານເຮົານີ້ ບ້ານຂ້ອຍຄືກັນເດ້ ເອີຍ ເຫັນງົວນີ້ ໂອ້ຍ ເຫັນຫຍ້າດົກໆ ຍັງຄິດຮອດແຫຼະເນາະ. ນີ້ເບື້ອງຫຼັງຄຣີເອເຕີກຳລັງເຮັດນັ້ນເນາະ ກວ່າຊິໄດ້ແຕ່ລະຄລິບ. ກໍຝາກເປັນກຳລັງໃຈໃຫ້ແດ່ເດີຄ່ະ ພີ່ໆຄົນເບິ່ງທຸກຄົນຄ່ະ. ທຳໄປເລື້ອຍໆຄ່ະ ໄດ້ນ້ອຍດີກວ່າໄມ່ໄດ້. ຕອນນີ້ເຮົາກະຍ່າງໄປຍ່າງມາເນາະ ນັ່ງຫຼິ້ນຢູ່ໂຊນກະມາຕັ້ງແຕ່ບ່າຍ 2 ເນາະສະບາງ. ແມ່ນ ຕອນນີ້ກະຢູ່ເກືອບວ່າ 3-4 ຊົ່ວໂມງເລີຍໄດ໋ ເພາະວ່າເປັນທຳມະຊາດທີ່ແບບວ່າຢູ່ດົນກະໄດ້ເນາະ. ແມ່ນ ຫິວໃຈສຸດໆ. ຕອນນີ້ 5 ໂມງ ແມ່ນ 5 ໂມງກວ່າໆລະ. ຄົນທີ່ມາອອກກຳລັງກາຍກໍຄືຫຼາຍແຮງໆ ຕາຈົນຈະຫຼາຍພຸ້ນແຫຼະທຸກຄົນເອີຍ. ເປັນສາຍແບບປານວ່າງານບຸນ ປານວ່າປາງບຸນຢູ່ບ້ານເຮົາພຸ້ນແຫຼະເນາະ. ໂອ້ ມີຄູ່ມື້ຄູ່ມື້ໄດ໋ເພິ່ນມານະ. ມາໂຊນລະແບບຄືບັນຍາກາດຢູ່ບ້ານເຮົາເລີຍເນາະ. ແຕ່ວ່າຢູ່ນີ້ນະອາດຊິຮົ່ມລື່ນກວ່າອີກໄດ໋. ນີ້ຄັນຢູ່ບ້ານເຮົານະ ຕາມເມືອງກຸງເທບ ຢູ່ບ້ານເຮົາຕ້ອງເຂົ້າປ່າ ເຂົ້າພີ້ເລີພຸ້ນເດ ເຂົ້າດົງພຸ້ນ ມັນຈັ່ງແບບຕົ້ນໄມ້ຫຼາຍໆນະ. ເປັນຕາຍົກໂຊນໄປຕັ້ງໄວ້ຢູ່ບ້ານຈັກໂຊນໜຶ່ງ. ເປັນຕາພາແມ່ເຂົ້າໄປຄູ່ມື້. ອອກກຳລັງກາຍພ້ອມເນາະ. ແບບວ່າແບບຄົນທີ່ມີແບບຜູ້ສູງໄວເນາະ ມັກອອກກຳລັງກາຍ. ຢູ່ບ້ານເຮົາບໍ່ຄ່ອຍໄດ້ອອກກຳລັງກາຍເດ້. ບໍ່ມີດອກບ້ານເຮົາ. ແບບວ່າຄັນເຮັດຜູ້ດຽວກໍໄດ້ຈະລະອາຍໝູ່ ແມ່ນບໍ່? ເຂົາວ່າຜີບ້າ ບ້ານເຮົາແລ່ນຢ່າງດຽວ ລຽກໆ ເທົ່ານີ້ ຫັ້ນນະ ຈະໄດ້ເປັນບ້ານທັງໝົດເລີຍ. ເບິ່ງດູຊະທຸກຄົນເອີຍ ປານວ່າປາງບຸນຄັກແນ່. ອັນນີ້ຄືຢູ່ສວນລຸມພິນີເນາະ ເປັນຕາສະອອນບັກຄັກ. ດຽວຖ່າຍໄປຕິດໜ້າເພິ່ນ ດຽວຊິແພນກ້ອງແບບນ້ອຍໆ ປາດໂທ້. ສະບາງຈັບກ້ອງໃຫ້ແດ່ໜ້ອຍໜຶ່ງ. ເຫັນຢູ່ ປະມານນີ້ ເຫັນບໍ່? ຢູ່ເບິ່ງຄົນ ເຫັນບໍ່ພີ່ໆ ຄົນທາງຫຼັງເກນີ້ ແບບເປັນສາຍເຍີ້ໆໆ ຄືແບບຂ້ອຍເຫັນແລ້ວຂ້ອຍກໍວ່າປາງບຸນຄັກແນ່ໂລດ. ມີທຸກແບບທຸກຊອກທຸກມຸມເລີຍເດ້ ບໍ່ແມ່ນແຕ່ມຸມດຽວ. ຄົນຫຼາຍປານນີ້ກະຍັງມີນ້ອງຕົວເງິນຕົວທອງ. ດຽວຈະມາຫາຫຍັງປິດເດີ. ຄົນຫຼາຍປານນີ້ກະນ້ອງຕົວເງິນຕົວທອງນະ ກະຍັງແບບຂຶ້ນມາຫຼິ້ນຢູ່ເທິງບົກອີກໄດ໋ ພີ່ໆ ເກເຄີຍເຫັນແຫຼະ. ນ້ອງບໍ່ໄດ້ຢ້ານຄົນເນາະ ເພາະວ່າຄົນກັບສັດຕ່າງໆ ກໍຄືເປັນມິດກັນແຫຼະເນາະ. ເຂົາກໍບໍ່ຢ້ານເຮົາທຳລາຍ ບໍ່ຢ້ານເຮົາຂ້າເຮົາແກງເດ້. ມັນແບບມັນຊິນກັບຄົນແຫຼະເນາະ ຄົນບັກຫຼາຍໆປານນີ້ກໍຍັງບໍ່ໄດ້ຢ້ານເດ້ນະ. ໂອ້ ອັນນີ້ເພິ່ນກໍຍັງປິ່ນລົມ ດອກຄູນກໍເບັ່ງບານງາມໆ. ອັນນີ້ກໍເພິ່ນເອີ້ນປິ່ນລົມນີ້ ດອກຄູນ. ມາເບິ່ງຝັ່ງນີ້ນະຄະທຸກຄົນ ຝັ່ງນີ້ກໍຄືຊິເປັນນ້ອງຕົວເງິນຕົວທອງ ມີແຕ່ໂຕບັກໃຫຍ່ສ່ຳຂາສ່ຳຂານີ້ແຫຼະ. ອັນນີ້ຄືເປັນໄຮໄລຂອງສວນສາທາລະນະເລີຍ ແບບນັກທ່ອງທ່ຽວຕ່າງຊາດເນາະ. ຄົນທີ່ເຂົ້າມາເບິ່ງນີ້ຄືແບບເຂົາເຂົ້າມາເບິ່ງແບບເປັນສິ່ງທີ່ແບບເປັນແປກຫູແປກຕາໄປເລີຍແຫຼະ ເພາະວ່າເບິ່ງທຸກຄົນ ຢູ່ບ້ານເພິ່ນໜ້າຈະເປັນເມືອງໜາວເນາະ ທາງຝຣັ່ງຫຼືຕ່າງຊາດເພິ່ນມາທ່ຽວນະ. ອັນນີ້ກໍເລີຍເປັນຈຸດເດັ່ນ ຫຼືວ່າໄຮໄລທີ່ສຳຄັນເລີຍແຫຼະຂອງສວນ ຫຼືວ່າປະເທດໄທ ທີ່ແບບນັກທ່ອງທ່ຽວມາແລ້ວຄືປະທັບໃຈ ເພິ່ນຕ້ອງ ຄັນມານີ້ຕ້ອງຖ່າຍຮູບ ຫຼືວ່າຖ່າຍວິດີໂອເກັບໄວ້ໃນໂທລະສັບ ຫຼືວ່າໄປໂພສ ຫຼືວ່າໄປຝາກຢູ່ທາງບ້ານເພິ່ນເນາະ. ນີ້ເນາະ ປະມານນີ້ເລີຍ ມີແຕ່ນັກທ່ອງທ່ຽວຕ່າງຊາດທັງໝົດເລີຍ. ກໍປະມານນີ້ເນາະ ຄົນລາວເຮົາເນາະ ສ່ວນຫຼາຍເກນີ້ນະ ຄັນມາເກກະເຫັນອັນນ້ອງໂຕເງິນໂຕທອງນີ້ນະ ຢູ່ບ້ານກະເຫັນໜ້ອຍ ແຕ່ວ່າເກມາເຄີຍເຫັນແລ້ວກະຄືໂອເຄປົກກະຕິ. ແຕ່ວ່າຊາວຕ່າງຊາດນີ້ນະ ເພິ່ນມາເບິ່ງຫຼາຍໆ ມາເຫັນຄູ່ມື້ ຄົນລາວກະມາເບິ່ງຝຣັ່ງ ສ່ວນຝຣັ່ງກະມາເບິ່ງນ້ອງໆເນາະ ທີ່ເພິ່ນຂຶ້ນມາໂຊ ຫຼືວ່າປານວ່າເພິ່ນມາໂຊ ຫຼືສະແດງໃຫ້ເຫັນພຸ້ນແຫຼະ ເພາະວ່ານ້ອງບໍ່ໄດ້ຢ້ານ. ເຮົາກໍເຕັ້ນໄປຕາມສະເຕັບ ເຮົາເຕັ້ນບໍ່ເປັນ. ຮະ? ປ້າດ ຄົນ ມື້ນີ້ຫາແບບເປີດຫູເປີດຕາແຮງເນາະ ເຫັນຄົນທີ່ແບບມາເຕັ້ນອອກກຳລັງກາຍຫັ້ນນະ ເຍອະແຍະມາກມາຍເລີຍພີ່ໆ ຄ່ະ. ອັນນີ້ຄືຄົນທີ່ມາເຕັ້ນແອໂຣບິກພີ່ໆ ເກຫາເຕັ້ນບໍ່ເປັນ ເມື່ອກີ້ຫັ້ນນະ ຢ່າເປັນ ຢ່າເຕັ້ນຢູ່. ແລະເກເອງກໍໄດ້ຍ່າງມາອີກມຸມ ມໜຶ່ງຂອງໂຊນເນາະພີ່ໆ. ຕອນນີ້ກະເວລາປະມານ 1 ທຸ່ມກວ່າໆ ແຕ່ວ່າມາບ່ອນນີ້ຄືແຮ່ງເຕັກແບບຕະລຶງແຮງກວ່າບ່ອນທີ່ເກແບບຍ່າງໄປຖ່າຍເມື່ອກີ້ນີ້ ເພາະວ່າຄົນນະຫຼາຍແຮງໆ ປານວ່າມາຄອນເສີດແບບນັກຮ້ອງດັງມາແຕ່ຕ່າງປະເທດພຸ້ນ. ນ້ອງເກເອງກະສົງໄສແຮງວ່າແມ່ນຄອນເສີດພີ້ເລີເນາະ ແລ້ວໄປຖາມອັນພີ່ທີ່ເພິ່ນຢູ່ເຄີໆນີ້ເນາະ ແລ້ວເພິ່ນລະບອກເກວ່າ ອັນນີ້ບໍ່ແມ່ນຄອນເສີດເດີ ອັນນີ້ນະເປັນການອອກກຳລັງກາຍປົກກະຕິຢູ່ທີ່ສວນສາທາລະນະ ຫຼືວ່າຢູ່ທີ່ສວນລຸມພິນີ. ຕອນນີ້ກະຄືກຳລັງຊິກັບແລ້ວເນາະທຸກຄົນ ຄ່ຳມືດແລ້ວເນາະ ກຳລັງຊິແຍກຍ້າຍກັນກັບບ້ານເນາະ. ກັບບ້ານ. ກໍຄືຕອນອອກມານີ້ເຫັນຫຍັງບໍ່? ເຫັນ ຄິດວ່າເຂົາຕໍ່ຄິວໄປເບິ່ງຄອນເສີດ ເນາະ ຄິດວ່າຂ້າງຫຼັງນີ້ ປ້າ ຄົນຫຼາຍແຮງຂະໜາດ ຄືແບບເປີດຫູເປີດຕາເລີຍເນາະ. ແມ່ນ. ບໍ່ຄິດວ່າເຂົາ ຄິດວ່າເຂົາເບິ່ງຄອນເສີດ ຄົນຫຼາຍແຮງ. ເກກໍຕື່ນເຕັ້ນເນາະ ກ້ອງເກກໍຍັງບໍ່ນັ້ນ ວ່າເບິ່ງດູຊະ ອັນນີ້ກໍມີລົດໄຟ ແລະ ແຕ່ລະມຸມນີ້ມີແຕ່ແບບແນວເຮັດໃຫ້ແບບຕື່ນເຕັ້ນຂະໜາດເລີຍ. ອັນນີ້ນະ ຕຶກອັນນີ້ຄືທີ່ສວນລອຍຟ້ານະເອີຍເກ. ອໍ ເອີຍເກ ຕຶກດຸສິດ ເຄີຍຂຶ້ນບໍ່? ເຄີຍຂຶ້ນເທື່ອໜຶ່ງ ແຕ່ງອອນພາມາ. ໃນເທື່ອໜ້າເນາະ ຄັນໄດ້ມາ. ເອີ ເທື່ອໜ້າ ເທື່ອໜ້າເຮົາມາຂຶ້ນຕຶກອັນນີ້ເນາະ. ຕຶກອັນນີ້ຫຍັງກໍ ສວນດຸສິດນີ້ແຫຼະ. ສວນຫຍັງນະ? ດຸສິດ ດຸສິດພາກ. ດຸສິດພາກ. ພາກ ສວນຫັ້ນແຫຼະ ສວນດຸສິດພາກ ກໍແປວ່າສວນສາທາລະນະ. ນີ້ກໍເນາະ ຊ່ວງຄ່ຳໆ ພີ່ໆ ຜູ້ຄົນນະແບບ ຄັນຢູ່ບ້ານເຮົານະເນາະ ຊ່ວງຄ່ຳແບບນີ້ກໍແຕ່ລະຄົນກໍຊິພາກັນເຂົ້າບ່ອນນອນແລ້ວ ຊິພາກັນກັບເຮືອນໃຜເຮືອນມັນ. ແຕ່ວ່າຢູ່ທີ່ກຸງເທບ ຢູ່ໃຈກາງເມືອງແບບນີ້ຫັ້ນນະ ເຂົາກຳລັງອອກມາແບບມາຍ່າງຫຼິ້ນກັນ ຫຼືວ່າບາງຄົນ ຫຼາຍໆຄົນເປັນຮ້ອຍເປັນພັນຢູ່ໃນຫັ້ນນະ ເພິ່ນມາອອກກຳລັງກາຍຍາມກາງຄືນພີ່ນ້ອງ ຄືແບບມັນຈັ່ງບໍ່ຮ້ອນເນາະ. ມາເບິ່ງນຳກັນພຸ້ນນະ ຄົນຫຼາຍຢູ່.